ໄປຕໍ່ທີ່ກອງປະຊຸມປຶກສາຫາລືສ້າງຄວາມເຂົ້າໃຈ ແລະ ເອກະພາບ ເພື່ອກະກຽມລົງຊຸກຍູ້ເນື້ອໃນກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການ ແລະ ທ້ອງຖິ່ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2025 ທີ່ຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ມີຄະນະພັກຫ້ອງວ່າການສູນກາງພັກ ພ້ອມດ້ວຍຄະນະຮັບຜິດຊອບ ລົງຊ່ວຍວຽກງານກະກຽມເນື້ອໃນກອງປະຊຸມໃຫຍ່ຂອງພັກຢູ່ຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທັງນີ້ກໍເພື່ອກະກຽມຄວາມພ້ອມຮອບດ້ານ, ໂດຍສະເພາະພະນັກງານຂອງຫ້ອງວ່າການສູນກາງພັກ ທີ່ຈະລົງໄປຊ່ວຍຊຸກຍູ້ການກະກຽມເນື້ອໃນເອກະສານຂອງກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການ ແລະ ທ້ອງຖິ່ນ ໃຫ້ກຳແໜ້ນເນື້ອໃນຈິດໃຈ, ຄຳເຫັນຊີ້ນຳຂອງຂັ້ນເທິງໃຫ້ເລິກເຊິ່ງ. ພ້ອມກັນນີ້ກໍເພື່ອສ້າງຄວາມເຂົ້າໃຈ ແລະ ຄວາມເປັນເອກະພາບຕໍ່ພາລະບົດບາດ, ສິດ, ໜ້າທີ່, ຄວາມຮັບຜິດຊອບຂອງຫ້ອງວ່າການສູນກາງພັກ, ກໍຄືຄະນະຮັບຜິດຊອບທີ່ຈະລົງຊ່ວຍຊຸກຍູ້ການກະກຽມເນື້ອໃນເອກະສານກອງປະຊຸມໃຫຍ່ຂອງພັກ ໃຫ້ໄປຖືກທິດ ແລະ ລວງດຽວກັນ, ຍົກສູງຄຸນນະພາບໃນການປະຕິບັດໜ້າທີ່ໃຫ້ມີປະສິດທິພາບ ແລະ ປະສິດທິຜົນຕາມລະດັບຄາດໝາຍຂອງຂັ້ນເທິງ. ທີ່ປະຊຸມໄດ້ມີການສະຫຼຸບຄວາມຄືບໜ້າໃນການກະກຽມຜ່ານມາ ແລະ ຄວາມຮູ້ກ່ຽວກັບການລາຍງານການເມືອງກອງປະຊຸມໃຫຍ່ຂອງພັກ ໂດຍສະຫາຍ ຄຳຜາ ພິມມະສອນ ແລະ ສະຫາຍ ຜາຄຳ ອິນແສງ ຮອງຫົວໜ້າຫ້ອງວ່າການສູນກາງພັກ, ເຊິ່ງຜູ້ເຂົ້າຮ່ວມໄດ້ປະກອບຄຳເຫັນແລກປ່ຽນຕໍ່ບັນຫາຈຳນວນໜຶ່ງກ່ຽວກັບໂຄງສ້າງ ແລະ ເນື້ອໃນຮ່າງລາຍງານການເມືອງ, ເອກະສານປິ່ນອ້ອມຈຳນວນໜຶ່ງ ເປັນຕົ້ນ ແຜນດຳເນີນງານ, ມະຕິ ແລະ ເອກະສານອື່ນໆ. ໂຄງການສະໜັບສະໜູນການຄຸ້ມຄອງ ແລະ ປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ບັນຈຸສຸຂະພາບໜຶ່ງດຽວເຂົ້າໃນຈຸດສຸມ. ໂຄງການປ່າສະຫງວນນ້ຳປຸຍ ແມ່ນການສະໜັບສະໜູນຍຸດທະສາດປ່າໄມ້ແຫ່ງຊາດ ໂດຍກົງກັບການປະຕິບັດດຳລັດວ່າດ້ວຍປ່າສະຫງວນສະບັບໃໝ່ ແລະ ຄວາມພະຍາຍາມອະນຸລັກສັດປ່າ. ນອກຈາກນີ້ຍັງສອດຄ່ອງກັບແຜນຍຸດທະສາດ 5 ປີຂອງ WWF ລາວ ແລະ One Health Approach ທີ່ໄດ້ຮັບການສະໜັບສະໜູນຈາກສະພາອະນາໄມໂລກ, ໂດຍຜ່ານການຮັບຮອງເອົາຂໍ້ຕົກລົງການລະບາດຂອງພະຍາດດັ່ງກ່າວ. ໃນວິທີການນີ້ ຮັບຮູ້ວ່າສຸຂະພາບຂອງມະນຸດແມ່ນຕິດພັນຢ່າງໃກ້ຊິດກັບສຸຂະພາບຂອງສັດ ແລະ ສິ່ງແວດລ້ອມ ແລະ ສົ່ງເສີມເສັ້ນທາງທີ່ເປັນເອກະພາບໄປສູ່ຄວາມສົມດຸນແບບຍືນຍົງ ແລະ ເພີ່ມປະສິດທິພາບຂອງສະຫວັດດີການຂອງຄົນ, ສັດ ແລະ ສິ່ງແວດລ້ອມ. ໂຄງການສະໜັບສະໜູນການຄຸ້ມຄອງ ແລະ ປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ທີ່ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈຫວ່າງມໍ່ໆມານີ້ ລະຫວ່າງກົມປ່າໄມ້ ແລະ ອົງການ WWF ປະຈຳລາວ. ໂຄງການດັ່ງກ່າວນີ້ຈະປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາຊີວະນານາພັນ, ໂດຍໄດ້ບັນຈຸວິທີການສຸຂະພາບໜຶ່ງດຽວ ຫຼື One Health Approach ເຂົ້າເປັນໜຶ່ງໃນຫ້າຈຸດສຸມຂອງໂຄງການ, ໂດຍຖືສຳຄັນໃນດ້ານສຸຂະພາບຂອງຄົນ, ສັດ ແລະ ສິ່ງແວດລ້ອມ. ວ່າການວຽກງານທີ່ວ່າກ່ຽວຂ້ອງກັບດິນຟ້າອາກາດ ເຮົາກໍຊິເບິ່ງການປະເມີນຄວາມພ້ອມ ຫຼືວ່າປະເມີນຜົນກະທົບທາງດ້ານດິນຟ້າອາກາດໃຫ້ແກ່ຊຸມຊົນທີ່ວ່າເຮົາເຮັດວຽກນຳຫັ້ນເນາະ ແລະ ເພື່ອວ່າມາເບິ່ງວ່າເງື່ອນໄຂຂອງເຂົາເຈົ້າເປັນຈັ່ງໃດ, ສ້າງຄວາມທົນທານ, ສ້າງການປັບໂຕ, ຫາເງື່ອນໄຂວ່າ ຄັນສົມມຸດວ່າເຂົາເຈົ້າອາດຈະໄດ້ຮັບຜົນກະທົບ ບ້ານນີ້ຈະມີຜົນກະທົບຮຸນແຮງໄດ໋ ຖ້າຫາກວ່າມີໄພນ້ຳຖ້ວມ ມີໄພແຫ້ງແລ້ງ ເຮົາກໍຊິໄປເບິ່ງວ່າເຮົາສາມາດແກ້ໄຂຈັ່ງໃດ ໂດຍທີ່ວ່າບໍ່ໃຫ້ເຂົາເຈົ້າເອື້ອຍອີງກັບອາຊີບແບບເກົ່າ ທີ່ວ່າມັນເວລາເກີດໄພຂົ່ມຂູ່ມາ ໄພກະທົບມາ ແລ້ວເຂົາເຈົ້າບໍ່ສາມາດຫາແນວທົດແທນໄດ້ ແລະ ວຽກໂຕນີ້ມັນຈະໄປກ່ຽວຂ້ອງກັນກັບການທີ່ວ່າບໍ່ໃຫ້ເຂົາເຈົ້າເຂົ້າໄປນຳໃຊ້ພື້ນທີ່ອະນຸລັກທຳມະຊາດ ເພື່ອວ່າໃຫ້ທຳມະຊາດນີ້ມາຊ່ວຍປົກປັກຮັກສາເຂົາເຈົ້າ ເວລາເກີດໄພເກີດຫຍັງມາ ໃຫ້ເຂົາເຈົ້າຮັກສາໄວ້ແຫຼ່ງນ້ຳລຳທານ ແລະ ປ່າໄມ້ທີ່ວ່າສ້າງບໍ່ໃຫ້ເກີດມີໄພແຫ້ງແລ້ງ. ສຳລັບຈຸດສຸມຂອງໂຄງການຢູ່ເຂດປ່າສະຫງວນນ້ຳປຸຍ ລວມມີສ້າງຄວາມເຂັ້ມແຂງການຄຸ້ມຄອງປ່າໄມ້ ແລະ ຊີວະນານາພັນ ໂດຍຜ່ານວິທີການນຳພາຂອງຊຸມຊົນ, ເພີ່ມທະວີການຕິດຕາມກວດກາສັດປ່າ ແລະ ການປະຕິບັດມາດຕະການອະນຸລັກ, ແກ້ໄຂຂໍ້ຂັດແຍ່ງຂອງມະນຸດ ແລະ ຊ້າງໃນຊຸມຊົນອ້ອມຂ້າງ, ສົ່ງເສີມການປູກຈິດສຳນຶກການອະນຸລັກ ແລະ ການແບ່ງປັນຄວາມຮັບຮູ້, ສົ່ງເສີມການເຝົ້າລະວັງ ພະຍາດໂດຍຜ່ານວິທີການຂອງ One Health. ການຈັດຕັ້ງປະຕິບັດວິທີການສຸຂະພາບໜຶ່ງດຽວ ໃນໂຄງການສະໜັບສະໜູນການຄຸ້ມຄອງ ແລະ ການປົກປັກຮັກສາປ່າສະຫງວນແຫ່ງຊາດນ້ຳປຸຍ ເຊິ່ງລວມມີຫົກຍຸດທະສາດໃນການຈັດຕັ້ງປະຕິບັດວິທີການສຸຂະພາບໜຶ່ງດຽວ ເຊັ່ນ ພູມສັນຖານດ້ານການຄຸ້ມກັນ, ການຄ້າຂາຍສັດປ່າ, ຢາປ້ອງກັນພະຍາດ, ການຕິດຕາມພະຍາດ ແລະ ການເຕືອນໄພລ່ວງໜ້າ, ການຄຸ້ມຄອງເພື່ອສ້າງຄວາມຍືນຍົງໃຫ້ການລ້ຽງສັດ. ສຸດທ້າຍກໍແມ່ນການປ່ຽນແປງພຶດຕິກຳ ແລະ ການສຶກສາ. ສ່ວນກິດຈະກຳໃນໂຄງການດັ່ງກ່າວກໍປະກອບມີ ອຳນວຍຄວາມສະດວກໃນການສົນທະນາດ້ານສຸຂະພາບໃຫ້ກັບຊຸມຊົນ, ຕິດຕາມການລ້ຽງສັດ ແລະ ການປະຕິສຳພັນສັດປ່າໂດຍຜ່ານກ້ອງດັກຖ່າຍຮູບ ແລະ ການຈັດຕັ້ງປະຕິບັດດ້ານສຸຂະພາບ. ສຳລັບປ່າສະຫງວນແຫ່ງຊາດນ້ຳປຸຍ ຕັ້ງຢູ່ແຂວງໄຊຍະບູລີ, ເປັນປ່າສະຫງວນແຫ່ງຊາດໜຶ່ງທີ່ກວ້າງໃຫຍ່ທີ່ສຸດໃນປະເທດລາວ, ມີເນື້ອທີ່ທັງໝົດ 191,200 ເຮັກຕາ, ກວມເອົາ 16 ບ້ານ ໃນທົ່ວເມືອງພຽງ, ເມືອງທົ່ງມີໄຊ, ເມືອງປາກລາຍ, ແຂວງໄຊຍະບູລີ. ປ່າສະຫງວນນ້ຳປຸຍ ຖືຄວາມໝາຍອັນໃຫຍ່ຫຼວງຂອງໂລກ, ຖືເປັນບ່ອນອະນຸລັກຊີວະນານາພັນ, ເປັນໜຶ່ງໃນປ່າສະຫງວນແຫ່ງສຸດທ້າຍຂອງຊ້າງອາຊີໃນລາວ. ການສຳຫຼວດທີ່ຜ່ານມາ ຄຽງຄູ່ກັບການຕິດກ້ອງດັກຖ່າຍຮູບ ໄດ້ເປີດເຜີຍການປາກົດຕົວຂອງສັດລ້ຽງລູກດ້ວຍນົມຂະໜາດໃຫຍ່ ແລະ ຂະໜາດກາງຈຳນວນຫຼາຍ ຢູ່ໃນພື້ນທີ່ເຫຼົ່ານີ້ ລວມມີຊ້າງອາຊີ, ກະທິງ, ໝີດຳອາຊີ, ໝີໝາ, ເສືອລາຍເມກ, ເສືອໄຟ ແລະ ຂ່າງ. ປ່າສະຫງວນນ້ຳປຸຍໄດ້ຮັບການຮັບຮອງເປັນສວນມໍລະດົກອາຊຽນ ຫຼື ASP ຢ່າງເປັນທາງການໃນເດືອນຕຸລາ 2024.